ແມ່ນ ແບບບຸນເຂົາກິນນັ້ນ ເຂົ້າໄມ້ນະ. ມັນຮີດ ຖ້າຄັນບໍ່ກິນ ບໍ່ເຮັດໄດ້ແບບນີ້ແລ້ວ ໄປເສຍຫຍ້າ ຫຼືໄປເອົາຫຍັງກໍຜ່ານມັນບໍ່ໄດ້. ເອົ້າ ກຳລັງມັນເປັນງວງ ມັນອອກນັ້ນ ໄປບໍ່ໄດ້. ເນາະ ພີ່ນ້ອງເອີຍ ນັ້ນ ທຸກປີເຮົາຕ້ອງເຮັດ ຕ້ອງເຮັດທຸກປີ ເຂົ້າອອກແລ້ວແມ່ນໄດ້ເຮັດໂລດແມ່ນບໍ່? ໂດຍ ເພິ່ນເອີ້ນເຂົ້າຫຍັງເກາະ? ເຂົ້າແບບ ເຂົ້າຈະແຫຼະເດ້ ເຂົ້າຈະແຫຼະເນາະ ແມ່ນ ເຂົ້າຈະແຫຼະແບບຮີດ ໂຕນີ້ແຫຼະຮີດທີ່ສຸດ ແຕ່ລະຮີດ ເຂົາວ່າຮີດອັນບໍ່ທໍ່ໂຕນີ້ ໂຕນີ້ນີ້ຄັນແບບເຈົ້າເຫັນມັນອອກຮວງແລ້ວ ຫຼາຍແລ້ວມັນອອກນີ້ ຄັນບໍ່ເຮັດເທົ່ານັ້ນລະ ເຈົ້າໄປແຂກກໍບໍ່ໄດ້ ຄະລຳ ຊິຮຽນຢູ່ບໍ່ ບໍ່ຈຸບເຈຍ ຮຽນບໍ່? ຮຽນຢູ່ ຮຽນ ບໍ່ມີປອມ ບໍ່ມີແມັກ ບໍ່ມີກະເປົາ ບໍ່ມີ ບໍ່ມີຫຍັງແດ່ລູກລະ ບໍ່ມີມິກ ບໍ່ມີປຶ້ມ ບໍ່ມີກະເປົາໃສ່ປຶ້ມ ເສື້ອຜ້າເດ້ ຊຸດນັກຮຽນນີ້ມີຢູ່ບໍ່? ຊຸດນັກຮຽນ ບໍ່ມີ ບໍ່ມີເລີຍ. ແຕ່ຢາກຮຽນຢູ່ ແມ່ບໍ່ມີເງິນຊື້ໃຫ້ ບໍ່ໄດ້ຈັກຫົວເດີບໍ່ປຶ້ມນີ້ ປຶ້ມຮຽນນີ້ ບໍ່ມີເລີຍ. ໂດຍ ຮຽນນີ້ ຮຽນຢູ່ໂຮງຮຽນນີ້ບໍ່? ໂດຍ ພວກຄາແຫຼະ ຖືວ່າຊິແລ້ວຕົວະ 5 ຄູນ 10 ນີ້ເນາະ. ໂດຍ ຍັງສອງໂຕ ຍັງສອງໂຕ. ໂດຍ ອັນນີ້ໄມ້ 18 ວິດໂຕນີ້ມັນໄມ້ 18 ແລ້ວນີ້ເນາະ. ເມື່ອວານນີ້ກໍ ເຊົ້າ ເມື່ອວານນີ້ເກືອບແລ້ວເນາະ ໂຕນີ້ ເກືອບແລ້ວຄັບ ກິນເຫຼົ້າແລ້ວເມົາແລ້ວ ເມື່ອວານນີ້. ໂດຍ ເພີ່ມ 3 ໂມງໄປແລ້ວເລີຍກິນ ເຂົາມາຫຼິ້ນຢູ່ນີ້. ເພິ່ນມາຊວນ ເພິ່ນມາສູ່ກິນຢູ່ນີ້. ໂດຍ ເຂົາວ່າຫາກະເຮັດຫຼາຍປີແລ້ວ ເອົາ ກິນກໍກິນ ແລ້ວກິນກໍນັ່ງ ເວົ້າອີ່ຫຼີນະຕຸ ເບິ່ງພີ່ນ້ອງເອີຍເນາະ. ອັນຄົນຮູ້ຈັກກັນບໍ່ ຫຼືວ່າແນວໃດ? ໂດຍ ຫາກະຮູ້ເລີຍ ຫາກະ ຂ້ອຍຫາກະເຂົ້າດຽວນີ້ນະ ຫຼາຍປີແລ້ວ. 10 ປາຍກວ່າປີແລ້ວ ທີ່ບໍ່ໄດ້ກິນນີ້ບໍ່? ໂດຍ ເອົາ ພີ່ນ້ອງເອີຍ ເອົາອັນນີ້ມາຕ້ອນພໍ່ຕູ້ລາວກ່ອນ. ອັນວ່າເພິ່ນມາສູ່ດິນສູ່ກິນຢູ່ນີ້. ໂດຍ ກິນໄປກິນມາບັດຢ່າຊະຕິ. ໂອ້ຍ ໄດ້ກິນສອງຈອກກໍພໍແລ້ວ. ໄວເລີຍ ບໍ່? ເອີຍ ເນາະ ເອົາ ຢ່າມັນແຫຼະ ເຮັດໄດ້ເນາະ ນານໆທີເນາະ. ໂດຍ ຢູ່ບ້ານນີ້ກະມີຄົນຮູ້ຈັກຢູ່ລະຫວາ ຢູ່ນີ້ກະໄດ້ ຢູ່ບ້ານນີ້ກະ ມີ ເຂົາມາຫຼິ້ນຫັ້ນແຫຼະຈັ່ງຮູ້ວ່າມີ. ບໍ່ ຢ້ານວ່າແບບຄົນຮູ້ຈັກກັນມາກ່ອນຈັ່ງຊີ້ນະ ແບບບໍ່ເຄີຍລຶ້ງບໍ່ຢູ່ນີ້? ມີຄືກັນ ຢ້ານວ່າມີໝູ່ມີຄູ່ຫຍັງແບບຕະຫຼົນນັ້ນນະ. ຜູ້ລຶ້ງຜູ້ເຄີຍນັ້ນມັນເສຍແລ້ວ. ເຮືອນຜູ້ນັ້ນ ເຮືອນແປນແປນມາ ບໍ່ ຜູ້ດຽວຄືເກົ່າພີ່ນ້ອງເອີຍ. ເອົາ ກ່ອນອື່ນກາບທັກທາຍສະບາຍດີ FC ອີກຮອບໜຶ່ງເດີພີ່ນ້ອງເດີເນາະ. ພົບເຈີກັນຢູ່ເຮືອນແມ່ນ້ອງເອິງຄືເກົ່າເນາະ. ມື້ນີ້ໄມ້ 48 ມື້ນີ້ເນາະ ວິດນີ້ສອງໂຕນີ້ແມ່ນກົບໄມ້ 48 ໄມ້ປົງໄມ້ແປ້ນນັ້ນຍັງບໍ່ທັນໄດ້ຕ້ອງດອກພີ່ນ້ອງເອີຍ. ກົບໜ້າໜຶ່ງ ຫຼືວ່າຍັງບໍ່ທັນກົບ ບໍ່ທັນກົບເລີຍເນາະ. ສູດ ແປ້ນອັນນັ້ນບໍ່? ສູດ ເພາະມີແຕ່ເອົາຂຶ້ນໄປປູກ່ອນເນາະ. ໂດຍ ມີແຕ່ຊອຍ ຊອຍ ຊອຍໃຫ້ມັນນັ້ນຊື່ ແລ້ວກໍຂຶ້ນໄປປູ ສະເໝີກັນ. ແບບຊັ້ນກໍຄັກຢູ່ ຂະໜາດເຮືອນນ້ອງປັອບແມ່ນ ພີ່ນ້ອງເອີຍ ທັງຕູ້ພໍ່ລາວປູນັ້ນ ເອົາຈົນບໍ່ມີຮອດອັນຮູໃຫ້ສ່ອງ ບັດເພິ່ນແຫ້ງບາດ ເນາະ. ໂອ້ ບັດເພິ່ນແຫ້ງ ຍັງຫ່າງເນາະ. ຫ່າງເລີຍ. ໂອ້ ລົມແນວຊີ້ແຫຼະ. ນີ້ແຕ່ວ່າຊົງມັນນີ້ນະ ມຶງນີ້ ຊົງຈັກແທ້ນີ້ບໍ່? ເບິ່ງ ເຮັດຫາເບິ່ງ ເນາະ. ແມ່ນ. ຢຽບນີ້ຮຽບຮ້ອຍແລ້ວເດ້ນີ້. ເຮັດໃໝ່ໝໍເອົາ ນີ້ ຢາກວ່າ ເນາະ ຊົງສີນັ້ນຊ້ຳເຮົາອະ ມັນມີຮອຍມີຕາໄປໄດ໋ພີ່ນ້ອງເອີຍ. ຕັດໃຈມັນແລ້ວກໍມັນເປັນແບບນີ້. ຄືຢູ່ບໍ່ເຈົ້າອະ? ແມ່ນ ໃຈມັນແບບນີ້ ມັນຢາກຜຸບໍ່? ແມ່ນ. ໃຊ່ ເຈົ້າບ້ານເພິ່ນໄປທາງໃດມື້ນີ້? ຢູ່ເຮືອນ. ບໍ່? ເບິ່ງວ່າບໍ່ສະບາຍ. ເປັນຫຍັງນະ? ເບິ່ງບໍ່ສະບາຍວ່າໄອ. ໂອ້ ລູກສາວເພິ່ນບໍ່? ໂດຍ. ຍັງບໍ່ເຊົາຢູ່ທາງນັ້ນກໍໄດ້ເນາະ. ເປັນໃດທາງພຸ້ນ ປູແລ້ວລະບໍ່ຊະ? ຍັງໜ້ອຍໜຶ່ງ ເຂົາເວົ້າມື້ວານ. ມື້ນີ້ໜ້າຈະແລ້ວແລ້ວເນາະ. ແລ້ວ ເຂົາເລີຍໃສ່ອັນນັ້ນຕິດລົງເລີຍ. ຄາດວ່າໜ້າຈະບໍ່ດົນດອກພີ່ນ້ອງເອີຍ ໜ້າຈະບໍ່ດົນ. ມື້ຮືນີ້ຢູ່ແລ້ວ ໝົດມື້ແລ້ວ ບໍ່ໄດ້ໄປ. ໄປໃສບໍ່? ແບບເຂົາເຮັດອັນນັ້ນ ເຮັດຮີດໝົດບ້ານເດ້. ມື້ອື່ນ ມື້ຮື. ໂດຍ ມື້ອື່ນນີ້ແບບວ່າເຂົາຂ້າງໄກ່ ເຂົາເວົ້ານະ. ໂດຍ. ພາສາຂອງຂ້ອຍເຄີຍຂ້າງໄກ່ ແຕ່ວ່າມື້ອື່ນຍັງໄປ. ຍັງມາວຽກຢູ່ປົກກະຕິຢູ່. ໂດຍ. ມື້ຮືນີ້ແມ່ນເບິດມື້ເລີຍ. ເບິດມື້ແລ້ວ. ມັນເປັນແບບໃດພໍ່ ເປັນບຸນຊີ້ບໍ່? ແມ່ນ ແບບບຸນເຂົາກິນອັນເຂົ້າໄມ້ນະ. ມັນເຮັດ ຖ້າຄຳບໍ່ກິນ ບໍ່ເຮັດໄດ້ແບບນີ້ແລ້ວ ໄປເສຍຫຍ້າ ຫຼືໄປເອົາຫຍັງກໍຜ່ານມັນບໍ່ໄດ້. ເອົ້າ. ກຳລັງມັນເປັນງວງ ມັນອອກນັ້ນ ໄປບໍ່ໄດ້. ເນາະ ພີ່ນ້ອງເອີຍ. ແນວນັ້ນ. ທຸກປີເຮົາຕ້ອງເຮັດ. ຕ້ອງເຮັດທຸກປີ. ເຂົ້າອອກນີ້ແມ່ນໄດ້ເຮັດໂລດແມ່ນບໍ່? ໂດຍ. ເພິ່ນເອີ້ນເຂົ້າຫຍັງເກາະ? ເຂົ້າແບບ ເຂົ້າຈະແຫຼະເດ້. ເຂົ້າຈະແຫຼະເນາະ. ແມ່ນ. ເຂົ້າຈະແຫຼະແບບຮີດ ໂຕນີ້ແຫຼະຮີດທີ່ສຸດ ແຕ່ລະຮີດ ເຂົາວ່າຮີດຫັ້ນບໍ່ທໍ່ໂຕນີ້. ໂຕນີ້ນີ້ຄັນແບບເຈົ້າເຫັນມັນອອກຮວງແລ້ວ ຫຼາຍແລ້ວມັນອອກນີ້ ຄັນບໍ່ເຮັດເທົ່ານັ້ນລະ ເຈົ້າໄປແຂກກໍບໍ່ໄດ້ ຄະລຳ. ໄດ້ເລີຍ ໄປແຂກຊິໄປເຮັດອັນນີ້ອັນນັ້ນບໍ່ໄດ້. ໂຕນີ້ນີ້ສຳຄັນເລີຍແມ່ນບໍ່? ສຳຄັນ. ຮີດໃຫຍ່ເລີຍແມ່ນບໍ່? ໃຫຍ່ສຸດ. ແຕ່ລະຮີດ ມີແຕ່ຮີດໂຕນີ້ແຫຼະ. ຄັນແບບວ່າກິນງະນີ້ ຜູ້ນັ້ນກິນ ຜູ້ນີ້ບໍ່ກິນກໍໄດ້ ແຕ່ຮີດໂຕນີ້ນີ້ ຄັນໝູ່ໄດ້ເຮັດຫັ້ນ ຕ້ອງໄດ້ກິນເບິດເລີຍ. ຕ້ອງໄດ້ກິນ ຕ້ອງໄດ້ເຮັດ. ເຮັດ ຕ້ອງເຮັດ. ເຂົ້າຈະແຫຼະພີ່ນ້ອງເອີຍ. ສົມມຸດວ່າເຮົາບໍ່ເຮັດນີ້ ໄປໃສບໍ່ໄດ້ ໄປໄຮ່ນີ້ກໍບໍ່ໄດ້ຊິບໍ່? ບໍ່ໄດ້ ໄປໄດ້ ແຕ່ວ່າເຂົ້າໄຮ່ບ່ອນມັນເປັນໝາກຫັ້ນເຂົ້າບໍ່ໄດ້. ມັນເປັນແນວໃດບໍ່? ຄະລຳ. ນັ້ນ ແບບວ່າມັນອອກຮວງແລ້ວ ເຈົ້າໄປເອົາກະພາ ເອົາກະພາໄປແຖວນັ້ນ ຫຼືເອົາຫຍັງແລ້ວນະ ໂອ້ ບໍ່ໄດ້ເລີຍ ເມືອເຮືອນເປັນໂລດ. ແບບຮີດນັ້ນ ຄືຂ້ອຍນີ້ແລ້ວໆ ຂ້ອຍມີແຕ່ຄົນແຕ່ບ້ານນັ້ນຍັງບໍ່ທັນ ຂ້ອຍແຕ່ຮີດຂ້ອຍແຕ່ກັບສັກເຂົ້າຫັ້ນ ສັກແລ້ວມັນອອກຊ່ຳນີ້. ມັນອອກໜ້ອຍໜຶ່ງ ແລ້ວກຳລັງແຕກຂຶ້ນໄດ້ສອງຂໍ້ມື ກໍຫຼົກຕົວນັ້ນ ແລ້ວກໍເອົາໄກ່ເອົາຫຍັງຈ້ຳແລ້ວ ເບິດເລີຍຂ້ອຍເທົ່ານັ້ນ. ຊ່ຳນັ້ນ. ຊ່ຳນັ້ນ. ບໍ່ໄດ້ນັ້ນເຮັດຄືໝູ່. ດຽວນີ້ເຮັດຄືກັນ ເຮັດຫຼິ້ນຊື່ໆ. ໝົດບາດ ແບບວ່າມັນອອກແລ້ວ ເຂົ້າມັນອອກຍາວຊ່ຳນີ້ ເວົ້າຫຍັງກໍບໍ່ໄດ້ ໝາກແຕງມີ ໝາກແຕງມີ ຫຍັງກິນບໍ່ໄດ້. ຍ່າງໄປໄດ້ແຕ່ເບິ່ງຊື່ ໆ ເບິ່ງຊື່ໆ ເຫັນໝາກແຕງກໍ ໂອ້ຍ ບໍ່ກິນ ຄັນເຫັນມັນເກີດຢູ່ໄຮ່ຫັ້ນບໍ່ກິນ. ຕາຍ ແຕ່ເຮົາປິດມາໃຫ້ໝູ່ກໍໄດ້ຢູ່ບໍ່? ບໍ່ໄດ້ ບໍ່ໄດ້ອີກ. ບໍ່ໄດ້ ຄັນໝູ່ເອົາເອງລະ ບໍ່ບອກເຮົາໄດ້ ເອົາໂລດ ຄັນຢາກລະ ປິດເອົາລະກິນບ່ອນອື່ນ ຢ່າໃຫ້ເຮົາເຫັນ. ຍາມມັນເປັນໝາກ ຍາມເຮົາເຮັດອັນນັ້ນເດ້ ຍາມສັກໄຮ່ຫັ້ນ. ຂ້ອຍຕ່າງ ຮີດເຂົານີ້ເປັນກິນໝາກ ຂ້ອຍກິນແຕ່ກົກມັນ. ນັ້ນ ຮີດມັນຄົນລະຮີດເດ້. ຄືຈັ່ງວ່າຫຼາຍຮີດແທ້ພີ່ນ້ອງເອີຍ. ໂອ້ ຕ່ລະບ້ານອາດຈະບໍ່ຄືກັນເດີພີ່ນ້ອງເດີເນາະ ຄືທາງພໍ່ລາວຖືນີ້ພັດຄືລາວເວົ້ານີ້ແຫຼະ ຖືອີກແບບເນາະ. ໂດຍ. ບັດຜູ້ບາງຄົນກໍຖືອີກແບບຫັ້ນນະພີ່ນ້ອງເອີຍ ມັນແບບຫຼາຍແຮງຫັ້ນນະເນາະ. ອັນນີ້ກໍເວົ້າດ້ວຍຄວາມເຊື່ອວ່າຊັ້ນຊະ ແຕ່ລະໝູ່ບ້ານ ແຕ່ລະເມືອງ ແຕ່ລະແຂວງເນາະພໍ່ເນາະ. ໂດຍ. ຖືບໍ່ຄືກັນພີ່ນ້ອງເອີຍເນາະ. ຖ້າວ່າເຮົາບໍ່ເຮັດ ຖ້າວ່າເຮົາບໍ່ນັ້ນນີ້ ເຂົ້າໄຮ່ນີ້ແມ່ນມັນບໍ່ໄດ້ເລີຍ. ເຂົ້າບໍ່ໄດ້. ຄັນແບບວ່າເຈົ້າໄປໄຮ່ເຂົານີ້ແມ່ນບໍ່ ແຕ່ເຂົາຍັງບໍ່ທັນເຮັດຮີດ ເຈົ້າໄປຂຶ້ນນຳເຂົາ ຫຼິ້ນເຮືອນເຂົາ ບາງທີເຈົ້າເວົ້າວ່າ ໂອ້ຍ ເຂົ້າເຈົ້າງາມເນາະ ອອກໝາກເປັນໝາກແນວນີ້ ເຈົ້າຕ້ອງເສຍໃຫ້ເຂົາ. ເສຍໝູ່ແຫຼະ. ເວົ້າບໍ່ໄດ້. ເວົ້າບໍ່ໄດ້ ບໍ່ປາກເລີຍນະ ເຫັນກໍຢູ່ຊື່ໆ. ຕາຍ ມັນຊິບໍ່ລົງ ມັນຊິບໍ່ລົງປາກເວົ້າໃຊ່ບໍ່ພໍ່? ບໍ່ລົງເນາະ ບໍ່ລົງຕົວນີ້ ແບບຄັນຮີດແລ້ວ ຈຳແລ້ວແລ້ວ. ມື້ຄືນນີ້ ມື້ເຊົ້ານີ້ບານແຈນຫັ້ນແຫຼະ. ກິນ ຂ້ອຍໄປແຕ່ກາງຄືນ ເຊົ້ານີ້ຂ້ອຍກໍເມືອມາເຮັດວຽກນີ້. ຄືສົມມຸດວ່າ ອັນນີ້ບ່າວຕູນຈະຍົກຕົວຢ່າງໃຫ້ເຫັນງ່າຍໆ ຄືສົມມຸດວ່າເຂົ້າພໍ່ລາວນີ້ ອັນນີ້ເຮົາເວົ້າໄດ້ບໍ່? ບໍ່ເປັນຫຍັງ. ເຂົ້າໄຮ່ລາວນີ້ງາມ ແຕ່ວ່າຍັງບໍ່ທັນໄດ້ເຮັດຮີດເນາະ. ໂດຍ ແມ່ນ. ແລ້ວບັດນີ້ລະເຮົາຂຶ້ນໄປແລ້ວໄປທ້ວງ ໂອ້ ເຂົ້ານາພໍ່ນີ້ງາມບັດນີ້ເນາະ ຄືຊິໄດ້ຫຼາຍປີນີ້ ບໍ່ໄດ້ແມ່ນບໍ່? ບໍ່ໄດ້. ເຮົາຕ້ອງໄດ້ເສຍໝູ່ໃຫ້ຊີ້ບໍ່? ເສຍໄດ໋. ຜິດຮີດ. ຄັນເຂົາ ຄັນບໍ່ຢາກອັນນັ້ນ ເຂົາ ເຈົ້າເວົ້າແບບເຈົ້າເວົ້າມາ ເຂົາກໍອ້ອຍໜ້າ ເຂົາໄປເວົ້າແນວອື່ນ ແບບວ່າຄືຮ້າຍເຈົ້າໂລດນະ. ແລ້ວເຂົາຫຼີກແລ້ວ ເຂົາບໍ່ຢາກໃຫ້ເສຍແລ້ວ. ຖ້າວ່າເວົ້ານຳນີ້ແມ່ນເຮົາຕ້ອງໄດ້ເສຍແລ້ວຕິ. ກໍແຕ່ເຂົາບໍ່ຢາກເວົ້ານຳເຈົ້າເດ້ ເຂົາຫຼີກ ເຂົາໜີໄປທາງນີ້ຊະ ເຂົາບໍ່ຢາກຟັງເດ້. ບັດນີ້ເຈົ້າເວົ້າວ່າເຮົາຮ້າຍ ບໍ່ແມ່ນ. ແນວນັ້ນນະ. ໂອ້ ເຂົາບໍ່ຢາກໃຫ້ເຈົ້າເສຍແນວນັ້ນ. ບໍ່ຢາກໃຫ້ເຈົ້າເສຍໝູ່. ໂດຍ. ໂອ້ ເນາະ ນີ້ກໍມີ ບໍ່ແມ່ນວ່າເພິ່ນຮ້າຍເພິ່ນຄຽດເດ້ເນາະ. ແຄ່ວ່າຫຼີກລ່ຽງ ບໍ່ຢາກໃຫ້ເຈົ້າເສຍໝູ່ໃຫ້ຂ້ອຍຊື່ໆ. ຂ້ອຍລະໜີຊະ ຫຼີກຊະຄືເຈົ້ານະ. ໂອ້ ໂອ້ຍ ເນາະ ພີ່ນ້ອງເອີຍ. ເອົາ ມີແຕ່ວ່າໃຫ້ທັງຄົບໄປແລ້ວ ດຽວເຮົາຊິຊ່ອຍໂຈມຂຶ້ນກໍໄດ້ເນາະ. ດຽວໄປເບິ່ງກ່ອນເດີ ໄປເບິ່ງເຈົ້າບ້ານເພິ່ນກ່ອນ. ຢູ່ເຮືອນພີ່ນ້ອງເອີຍ ວ່າບໍ່ສຳບາຍວ່າຊັ້ນເນາະ. ລູກສາວບໍ່? ແມ່ນ. ນ້ອງເອິງເພິ່ນນະ. ໄປເບິ່ງກ່ອນພີ່ນ້ອງເອີຍເນາະ ຈັກໜ້ອຍໜຶ່ງ. ໄປເບິ່ງກ່ອນພີ່ນ້ອງ ຈະເປັນແນວໃດແດ່. ມີແຕ່ເດັກນ້ອຍເປັນໄຂ້ຫຼາຍເດ້ຊ່ວງນີ້ ກໍປາໂທ້ ສຸດໆເລີຍເນາະ. ຢູ່ບໍ່ລະ? ຈັກໜ້ອຍກໍເປີດເທີມເປີດຮຽນແລ້ວພີ່ນ້ອງເນາະ. ໂຮງຮຽນນີ້ແຫຼະ ໂຮງຮຽນນັ້ນ ຖ້າວ່ານ້ອງ ຮະ ໄປໃສ? ໄປເອົາຟືນ. ເອົ້າ ໄປແຕ່ດົນແລ້ວບໍ່? ຫັ້ນ ມັນກໍປານບໍ່ວ່າແລ້ວຊັ້ນບາດນີ້ເນາະ. ມີແຕ່ເດັກນ້ອຍໃສ່ເສື້ອພີ່ນ້ອງເອີຍ. ຫາຟືນນ້ອຍ. ໄປຫາຟືນນ້ອຍ. ໂອ້ ຟືນຢູ່ນີ້ນີ້ມັນໃຫຍ່ໂພດບໍ່? ຟືນໃຫຍ່ແລ້ວແຮງອັນນັ້ນ. ປ້າ ຟືນໃຫຍ່ແລ້ວແຮງຫຼັງຄັກເນາະ. ໄປແລ້ວບາດນີ້ພີ່ນ້ອງເອີຍ. ຕົ້ມຫຍັງຊັ້ນບາດນີ້? ບໍ່ຢູ່ ພີ່ນ້ອງເອີຍ ເຈົ້າໂຕເພິ່ນກໍໄດ້ໄປຫາຟືນ ຟືນມັນໂລດໃຫຍ່ໂພດ. ເອົາແຖວນ້ຳຫ້ວຍນີ້ບໍ່? ປົກກະຕິແຫຼະເນາະ ເຮັດແນວໃດ ມັນໃຫຍ່ແລ້ວອະ. ດຽວຕ້ອງຫາຟືນນ້ອຍມາຫຼັງ ພໍໄດ້ອັນ ຫຼັງງ່າຍວ່າຊັ້ນຊະ ຈຸງ່າຍເນາະ. ແຕ່ວ່າອັນນີ້ພັດມັນໃຫຍ່ໂພດ ຕົ້ມໜໍ່ໄມ້ຫາກໄດ້ເລື່ອງເດ້ພີ່ນ້ອງເອີຍ ຄັກຢູ່. ອັນນີ້ຕົ້ມຫຍັງຊັ້ນນີ້ນະ? ຕົ້ມໜໍ່ໄມ້. ຕົ້ມໜໍ່ໄມ້. ໂອ້ ຄັກແລ້ວ ຕົ້ມໜໍ່ໄມ້ນີ້ ຈືດແລ້ວບໍ່? ຍັງຢູ່. ໂອ້ຍ ຍາມຈືດແລ້ວມາກິນນະ. ເບິ່ງກ່ອນພີ່ນ້ອງເອີຍ ບໍ່ຕູນຊື້ໝີ່ມາໄວ້ໃຫ້ເພິ່ນ ເບິ່ງກ່ອນເດີ ຈັກໜ້ອຍເດີ. ໂອ້ ເພິ່ນຕົ້ມໜໍ່ໄມ້ ຕົ້ມໜໍ່ໄມ້ຊິແກງອັນນີ້ ຕົ້ມໜໍ່ໄມ້ ຊິຕົ້ມໜໍ່ໄມ້ແກງ ມັນທາດໄຟເລີຍນີ້ນະ. ໂອ້ຍເນາະ ໃສອີ່ຫຼ້າເອິງເພິ່ນຢູ່ໃສ? ຄືວ່າບໍ່ສຳບາຍ ບໍ່ແມ່ນນະ? ມາແລ້ວ ມາແລ້ວພີ່ນ້ອງເອີຍ. ໂອ້ຍເນາະ ເປັນແນວໃດ ເປັນໄຂ້ ເປັນໄອໄຂ້ແດ່ບໍ່? ຮະ ມາຖອຍມານີ້ກ່ອນຈັກໜ້ອຍໜຶ່ງ. ໂອເຄ ສຳບາຍດີປ້າລຸງກ່ອນ. ສະບາຍດີປ້າລຸງ. ໂອ້ຍເນາະ ເປັນແນວໃດ ເປັນໄອໄຂ້ແດ່ບໍ່? ດີຂຶ້ນແລ້ວ ຍັງໄອຢູ່ບໍ່? ໄອຢູ່ ວ່າເດີ ກິນແລ້ວບໍ່ຢາ? ບໍ່ໄດ້ກິນ ຄືບໍ່ກິນນະ ຄືບໍ່ກິນຢາ? ບໍ່ຮູ້ ບໍ່ຮູ້. ກິນເອົາແຫຼະເນາະ ມັນຈັ່ງຈະໄດ້ເຊົາອະ. ເອົາ ແປັບໜຶ່ງພີ່ນ້ອງເອີຍ ເບິ່ງບໍ່ຕູນ ອັນ ເບິ່ງມຸມກ້ອງກ່ອນ ເຈົ້າບໍ່ເຫັນບໍ່ຕູນ ເຈົ້າບໍ່ຈັກເນາະ. ໂອເຄ ເວົ້າອີ່ຫຼີນະ ບໍ່ກິນ. ກິນເຂົ້າແລ້ວບໍ່ມື້ນີ້? ກິນແລ້ວ. ໄດ້ຫຍັງກິນລູກລະ? ຫື? ໄດ້ຫຍັງກິນ? ກິນໝີ່. ກິນຕົ້ມໝີ່. ອັນນີ້ບໍ່? ອັນນີ້ບໍ່? ຕົວນີ້ບໍ່? ເອົາອີກຢູ່ບໍ່? ເອົາຢູ່. ເອົາ ກໍເອົາ ກໍເອົາ ແບ່ງກັນ. ເອົາ ໄວ້ໃສ ເອົາໄວ້ໃສກ່ອນ. ຮະ ອັນນີ້ແມ່ນຫຍັງນີ້? ໂອ້ ໄປໄວ້ກ່ອນ ໄປ ຂຶ້ນໄວ້ເທິງນີ້ກ່ອນເດີ. ປ້າ ເຈີຂອງດີພີ່ນ້ອງເອີຍ. ອັນນີ້ ຫັນໜ້າມານີ້. ແມ່ນຫຍັງ? ບໍ່ຮູ້. ໃຜໄປຫາ? ຮະ? ແມ່ຂ້ອຍ. ແມ່ເຈົ້າ? ໂດຍ. ເຈົ້າ ແມ່ຂ້ອຍຊື້. ແມ່ເຈົ້າຊື້? ໂດຍ. ເອົ້າ ບໍ່ແມ່ນແມ່ເຈົ້າໄປຫາຂຸດບໍ່ລະ? ແມ່ເຈົ້າຊື້ນຳໃຜ? ຮະ? ຊື້ເຮືອນນີ້. ເຮືອນນີ້? ໂດຍ. ເພິ່ນໄປຂຸດມາແລ້ວ ເພິ່ນຊິເອົາໄປຂາຍບໍ່? ແລ້ວແມ່ເຈົ້າລະຊື້? ໂອ້ ຈິດຫຼໍ່ເດ້ພີ່ນ້ອງ ມີແຕ່ໂຕງາມ ໄຂ່ຊ້ຳ. ບ້ານເຈົ້າເອີ້ນຫຍັງ? ເອີ້ນຕົວຫຍັງນີ້? ເອົ້າ ພາສາເຈົ້າຫັ້ນໃດ ພາສາເຈົ້າລະເອີ້ນຕົວຫຍັງ? ພາສາເຈົ້າ ພາສາ ແມ່ນ ອາປຣີດ. ອາປຣີດ. ອາປຣີດບໍ່? ແມ່ນບໍ່? ພາສາຂ້ອຍນີ້ເອີ້ນຈິຫຼໍ. ພາສາຂ້ອຍເອີ້ນຈິຫຼໍ ແມງຈິຫຼໍ. ພາສາເຈົ້າເອີ້ນອາປຣີດບໍ່? ເຄີຍກິນຢູ່ບໍ່? ເຄີຍ. ເຄີຍຢູ່. ເຮັດຫຍັງງາມ? ໂອ້ຍເນາະ ລົ້ມໃສ່ໝໍ້ຊັ້ນເນາະ. ແຊບບໍ່? ແຊບຢູ່. ແຊບ. ມີແຕ່ໂຕໄຂ່ໆເລີຍພີ່ນ້ອງເອີຍ. ເບິ່ງນີ້ ບ່າວຕູນຊິເອົາມາໃຫ້ເບິ່ງ ເບິ່ງ. ເອົາຈີ້ກ້ອງໃຫ້ພີ່ນ້ອງເບິ່ງກ່ອນ. ເບິ່ງລູກລະ. ໂອ້ ເບິ່ງນີ້ ຕາຍຫຍາບໆຢູ່. ອັນນີ້ແມ່ເຈົ້າຊື້ມື້ເຊົ້ານີ້ເນາະ. ຮອດບໍ່ອັນ 30 ໂຕນີ້? ຮອດບໍ່ 30? ບໍ່ຮູ້. ເອີຍ ມື້ນີ້ມີແຕ່ໂຕງາມພີ່ນ້ອງເອີຍເນາະ. ຕົ້ນໂຕໄຂ່ເລື່ອງນີ້ ອາປຣີດ ແມ່ນບໍ່? ອາປຣີດ. ເອີຍເນາະ. ເອົາ ແມ່ເພິ່ນ ມັນບໍ່ຢູ່ ໄປຫາພື້ນພີ່ນ້ອງເອີຍເນາະ. ໄດ້ໄປເບິ່ງແລ້ວບໍ່ເຮືອນງາມນະ? ຮະ? ເຈົ້າຍ່າງໄປເບິ່ງແລ້ວເຮືອນງາມນະ? ຮະ? ຊ່າງເພິ່ນອັນນັ້ນນະ ກໍແປດໆຢູ່ນະ. ຮະ? ໄດ້ໄປເບິ່ງຢູ່ບໍ່? ບໍ່ໄດ້ໄປເບິ່ງຊ້ຳນານີ້ ເຮືອນງາມນີ້ເນາະ. ຊິຮຽນຢູ່ບໍ່ ບໍ່ຈົບເຈຍ? ຮຽນບໍ່? ຮຽນຢູ່. ຮຽນ ບໍ່ມີປ້ອມ ບໍ່ມີແມັກ ບໍ່ມີກະເປົາ ບໍ່ມີ. ບໍ່ມີຫຍັງແດ່ລູກລະ? ບໍ່ມີມິກ ບໍ່ມີປຶ້ມ ບໍ່ມີກະເປົາໃສ່ປຶ້ມ. ເສື້ອຜ້າເດ້? ຊຸດນັກຮຽນນີ້ມີຢູ່ບໍ່? ຊຸດນັກຮຽນ ບໍ່ມີ. ບໍ່ມີເລີຍ. ແຕ່ຢາກຮຽນຢູ່ ແມ່ບໍ່ມີເງິນຊື້ໃຫ້. ບໍ່ໄດ້ຈັກຫົວເດີບໍ່ ປຶ້ມນີ້? ປຶ້ມຮຽນນີ້ ບໍ່ມີເລີຍ. ໂດຍ. ຮຽນນີ້ ຮຽນຢູ່ໂຮງຮຽນນີ້ບໍ່? ໂດຍ. ເພິ່ນຢາກຮຽນພີ່ນ້ອງເອີຍ ຢາກຮຽນ ແຕ່ວ່າຍັງບໍ່ມີເງິນ ແມ່ຍັງບໍ່ມີເງິນຊື້ປຶ້ມ ຊື້ມິກ ຊື້ສໍໃຫ້ ຊື້ຊຸດນັກຮຽນໃຫ້. ຮຽນຢູ່ ຮຽນໃກ້ໆນີ້. ຖ້າວ່າຮຽນ ເຈົ້າຊິຂຶ້ນຫ້ອງ ປໍໃດນີ້? ໄດ້ຂຶ້ນຫ້ອງ ປໍໃດ? ປີທີ່ແລ້ວເຈົ້າໄດ້ຮຽນຢູ່ບໍ່? ຮຽນຢູ່ບໍ່? ຄຳວ່າເຂົ້າອີກບັດນີ້ນີ້ ຢູ່ ປໍໃດ? ປໍ 1 ຫຼື ປໍ 2? ປໍ 1. ປໍ 1. ໂອ້ຍ ພີ່ນ້ອງເອີຍເນາະ ເຮັດໄດ້ຫຼາຍປານນີ້. ເອົາ ເພື່ອປ້າລຸງເພິ່ນເບິ່ງຢູ່ເດີ ເພື່ອປ້າລຸງເພິ່ນເບິ່ງຢູ່ ເພິ່ນດູໂຕນ ເພິ່ນອາດຈະໄດ້ຝາກເງິນມາຊື້ຊຸດນັກຮຽນໃຫ້ໄດ້ ບໍ່ແນ່ເດ້ເນາະ. ຫຼານນ້ອຍຢາກຮຽນພີ່ນ້ອງເອີຍ ແຕ່ບໍ່ມີເງິນຊື້ປຶ້ມ ຊື້ມິກ ຊື້ສໍ ຊື້ຊຸດນັກຮຽນເນາະ. ຜູ້ໃຫຍ່ໃຈດີທ່ານໃດຢາກສົ່ງເສີມທັງຫຼານນ້ອຍໄດ້ຮ່ຳໄດ້ຮຽນເນາະ ກະຝາກເນາະ ທາງຜູ້ໃຫຍ່ໃຈບຸນເພິ່ນທັງຫຼາຍ ເມດຕາທາງອີ່ຫຼ້າເພິ່ນແດ່ເດີພີ່ນ້ອງເນາະ. ຕັ້ງໃຈຮຽນເນາະ ອົດເອົາເດີ. ເພາະວ່າວັນທີ 1 ບໍ່ຮຽນນະ? ປິດໄວ້ກ່ອນຈັກໜ່ອຍ ຈິລໍລາວຊິບໍ່ເຫັນ. ເອົາ ຟັງເບິ່ງເນາະ ເພື່ອລາວບ່າວລົງຄລິບນີ້ໄປ ເພື່ອຜູ້ໃຫຍ່ເພິ່ນເຫັນ ເພິ່ນເມດຕາເນາະ ເພື່ອເພິ່ນຢາກສົ່ງເສີມໃນການຮ່ຳການຮຽນ. ບໍ່ແນ່ເດ້ ເພິ່ນຝາກເງິນມາຊື້ຊຸດນັກຮຽນໃຫ້ໄດ້ເນາະ. ພາວະນາເນາະ. ເອີຍ ຢາກເວົ້າເປັນນຳແລ້ວ ບັດນີ້ລຶ້ງແລ້ວພີ່ນ້ອງເອີຍເນາະ. ໄປຊັ້ນ ມີແຕ່ວ່າລາວບ່າວໄປວຽກຕໍ່ກ່ອນບັດນີ້ເດີ. ຈັ່ງໃດກໍສູ້ໆເດີ ເປັນກຳລັງໃຈໃຫ້ເຊົາໄວໆ ຢູ່ດີມີແຮງ. ສຳບາຍດີປ້າລຸງກ່ອນ. ສະບາຍດີປ້າລຸງ. ສຳບາຍດີເນາະ. ໄປພີ່ນ້ອງເອີຍ ຂອບບຸນຂອບຄຸນຫຼາຍໆ ຢູ່ດີມີແຮງ. ບ່າວຕູນຂໍຕົວຈົບຄລິບ ປິດຄລິບກ່ອນ. ໂຊກໝານລ່ຳລວຍເດີພີ່ນ້ອງເດີເນາະ. ສຳລັບຄລິບນີ້ ບ່າວຕູນລ່ຳລາແລ້ວພີ່ນ້ອງເອີຍ. ທັງນ້ອງເອິງເພິ່ນຢາກຮຽນວ່າຊັ້ນ ແຕ່ວ່າຍັງບໍ່ມີປຶ້ມ ບໍ່ມີມິກມີສໍໃນການຮ່ຳການຮຽນວ່າຊັ້ນເນາະ. ຈັ່ງໃດພີ່ນ້ອງເອີຍ ລຳພັງຊື້ກິນກໍບໍ່ແຮງແລ້ວ ລາວກໍໄດ້ເນາະ ບໍ່ຕິບໍ່ວ່າໃຜເນາະ. ໄປ ຢູ່ດີມີແຮງ ໂຊກໝານລ່ຳລວຍພີ່ນ້ອງ. ສຳບາຍດີເດີ.